ໂຕນີ້ເປັນດິນບລັອກທີ່ຂ້ອຍເຮັດໄວ້ ກໍ່ກັນເຈື່ອນທາງໜ້າເນາະ. ໂຕນີ້ຈະເປັນດິນບລັອກຕັນ ໂຕນີ້ແບບຕັນ ໂຕນີ້ແບບມີຮູ ອັນນີ້ເອົາໄວ້ກໍ່ກຳແພງ. ໂຕແບບຕັນນີ້ເອົາໄວ້ກໍ່ກັນເຈື່ອນບ່ອນທາງໜ້າ ບ່ອນຮ່ອງລະບາຍນ້ຳ. ຂ້ອຍໄລ່ສະເລ່ຍເບິ່ງຖືກຢູ່ 200 ປາຍ ໜ້າຈະບໍ່ພໍ. ດຽວຊິພາໄປເບິ່ງ ອັນນີ້ຂ້ອຍກໍຂົນອອກໄປກໍ່ ໜ້າຈະ 100 ປາຍກວ່າກ້ອນລະ. ດຽວຊິພາໄປເບິ່ງບ່ອນທີ່ຂ້ອຍກໍ່ເລີຍ. ມື້ນີ້ຂ້ອຍມາຊ້ຳກໍ່ອີກຕື່ມໜ້ອຍໜຶ່ງ ຂອງພໍ່ຂ້ອຍກໍ່ໄວ້ຊ່ວງວັນຈັນຫາວັນເສົາ ແຕ່ບໍ່ຮູ້ວ່າລາວມາກໍ່ມື້ໃດ. ຕອນນີ້ກໍ 4 ໂມງປາຍລະ ຂ້ອຍຊິຊ້ຳກໍ່ອີກຕື່ມ. ໂຕເບື້ອງທາງໂຕນີ້ນີ້ແມ່ນເຮັດແລ້ວລະ. ອັນນີ້ຂ້ອຍກໍປະສົມປູນ ຊິກໍ່ເບື້ອງດິນຂອງຂ້ອຍນີ້ ຊິກໍ່ອີກຕື່ມໜ້ອຍໜຶ່ງກໍຊິກັບລະ ເພາະວ່າມື້ອື່ນກໍໄດ້ໄປວຽກ. ໂຕເບື້ອງທາງໂຕນີ້ນີ້ກໍແລ້ວລຽບຮ້ອຍລະ ກໍກໍ່ໄດ້ສອງແຖວຂອງດິນບລັອກນີ້. ດິນກໍຍາວ 40 ເອີຍ ຍາວ 20 ແມັດ. ບ່ອນຂ້ອຍກໍ່ຕໍ່ ອັນໂຕເກົ່າຂອງພໍ່ຂ້ອຍກໍເລີ່ມຈາກບ່ອນກ້ອນໂຕນີ້ໄປ ລົງໄປລຸ່ມ. ດິນບລັອກກໍເບິ່ງຄືຊິພໍ ແຕ່ເບິ່ງກໍຄືຊິບໍ່ພໍ ແຕ່ວ່າຊິກໍ່ໄປກ່ອນ ຄັນມັນໝົດບໍ່ພໍເທົ່າໃດກໍຈຶ່ງຈະເຮັດໃໝ່. ກໍ່ກໍໄດ້ປະມານນີ້ແຫຼະ ບໍ່ງາມຢ່າມັນ ຍັງຊິໂບກອີກຕື່ມ ໂບກທັບທັງໃນທັງນອກ. ອັນນີ້ກໍເປັນກ້ອນທີ່ຈະກໍ່ຕໍ່ອີກຕື່ມ ເບື້ອງດິນຂ້ອຍລະ. ອັນນີ້ກໍເຮັດເປັນແລ້ວ ເນັ່ງພຽກໄວ້ລຽບຮ້ອຍລະ ມີແຕ່ພັກຜ່ອນອີກຈັກໜ້ອຍໜຶ່ງ ຄ່ອຍຊິມາກໍ່ອີກຕື່ມ ໄດ້ຈັກສີ່ຫ້າກ້ອນກໍເອົາ ແລະສ່ວນທີ່ເຫຼືອກໍປະໄວ້. ຄັນພໍ່ຂ້ອຍວ່າງລາວມາເຮັດກໍເລື່ອງຂອງລາວ ຄັນລາວບໍ່ວ່າງຂ້ອຍກໍຊິໄດ້ມາເຮັດຕໍ່ໃນອາທິດໜ້າ. ອັນນີ້ກໍເຂົ້າອາທິດທີສອງລະ ຄັນພໍ່ຂ້ອຍບໍ່ມາກໍ່ໄວ້ກ່ອນກໍຄືຊິບໍ່ແລ້ວດອກ. ຄິດວ່າອາທິດໜ້າໜ້າຈະແລ້ວຢູ່ ເບື້ອງໂຕດິນຂ້ອຍນີ້ ກໍ່ແລ້ວລຽບຮ້ອຍ ຂ້ອຍກໍຊິເອົາດິນມາຖົມໃສ່. ໂຕເບື້ອງນີ້ຂ້ອຍຊິກໍ່ຂຶ້ນສາມກ້ອນ ກ້ອນທີສາມໃຫ້ມັນສູງກວ່າ ຫຼືວ່າໃຫ້ມັນພຽງກັບໜ້າດິນຂອງຂ້ອຍ ຫຼືສູງກວ່າໜ້ອຍໜຶ່ງກໍດີ ເພາະວ່າຊິໄດ້ເອົາດິນມາຖົມອີກຕື່ມ. ໂຕນີ້ຂ້ອຍກໍໃສ່ປູນນີ້ແຫຼະ ລະດັບກໍຊິຢູ່ປະມານນີ້ແຫຼະ. ບ່ອນວາງໂຕນີ້ນີ້ແມ່ນ 30 ເຊັນ ບໍ່ຮູ້ວ່ານ້ອຍຫຼືໃຫຍ່ ຫຼືວ່າພໍດີ ຂ້ອຍກໍເອົາປະມານສ່ຳນີ້ແຫຼະ. ມື້ນີ້ກໍໄດ້ບໍ່ຫຼາຍ ເບິ່ງຄືວຽກງ່າຍໆ ແຕ່ວ່າຂ້ອຍບໍ່ເຄີຍເຮັດວຽກກໍ່ສ້າງນະ ມາລົງມືເຮັດມັນກໍເລີຍບໍ່ຊຳນານ ແລ້ວມັນກໍຊ້າ. ມື້ນີ້ກໍລົງມືເຮັດກໍປະມານ 10 ໂມງລະ ບໍ່ໄດ້ເຮັດຕັ້ງແຕ່ເຊົ້າໆ. ຄັນເຮັດຕັ້ງແຕ່ 7 ໂມງຂຶ້ນມານີ້ແລ້ວສະບາຍເລີຍ. ມີແຕ່ປະມານນີ້ເນາະ. ດຽວຊິຖ່າຍອັບເດດໃຫ້ເບິ່ງໃໝ່ ຄັນໄດ້ກໍ່ເພີ່ມອີກກະ. ອັນນັ້ນໄດ້ຍິນສຽງຈັກເຂົາເຈົ້າມາເຈາະນ້ຳບາດານ.